ອັນນັ້ນວາງຫັ້ນກໍໄດ້ລະ. ດຽວເອົາອັນນີ້ອອກໜຶ່ງ ມັນຈະບໍ່ບັງລຳໂພງ. ໂອ້ ຢືມໃສ່ກໍໄດ້ລະ. ຫຼາຍອັນເລີຍຕິດໜີ້ເນາະ. ທຽນເຫຼັ້ມນ້ອຍມາອັນໜຶ່ງເດີລະເດີ. ໂອ້ ຂໍອະໄພແມ່ອອກເອີຍ ມື້ນີ້ພໍດີໄປ ມື້ນີ້ໄປເມືອງເຟືອງຢູ່ນາ. ເຕັດ ເຕັດ ເຕັດ. ເອົາສຽງລົງໜ້ອຍໜຶ່ງນະ ຈັກໜ້ອຍ. ໂອ້ ມ່ວນຂະໜາດເນາະມື້ນີ້ເນາະ. ຜູ້ໃດວ່າບໍ່ມ່ວນເຂົາກໍງຶດລະ. ສຸດໃຈຂະໜາດ ອາບນ້ຳມົນ. ເອະ ບໍ່ເຫັນພໍ່ວຽງໄດ້ອາບນ້ຳມົນເນາະ. ຮະ? ໂອ້ ຕ້ອງໄດ້ອາບ. ໄອ້ຈົວນ້ອຍມັນຟິດ ຟິດ ຟິດ ບອກຢ່າຟິດນະ. ຄັກຂະໜາດ ຈົນຮ້ອນມື້ນີ້ນະ. ບໍ່ ມັນຮ້ອນນຳໄອ້ບ້ານ ບ້ານໄຟນະ. ໂອ້ ຄັກຂະໜາດມື້ນີ້ ສຸດອົກສຸດໃຈ ສົມກັບບາລະມີເຈົ້າປູ່ເຈົ້າຍ່າເນາະ ສົມກັບບາລະມີເຈົ້າອົງດຳ. ໄດ້ລະ ໄດ້ລະ. ເອົາ ງຽບໆໄປເດີ. ບໍ່ໄດ້ຊິອັດ ບໍ່ໄດ້ຊິເວົ້າ ແລ້ວກໍໄປຕັດຕໍ່ໃສ່ຄລິບມື້ນີ້. ໂອ້ ເສຍດາຍແຕ່ແມ່ເດືອນກັບແມ່ກາບເນາະ ຢູ່ແມ່ເພັດ ພໍ່ບຸນ. ຂ້ອຍມີແນວແຊວເຈົ້າຕະຫຼອດ. ໄປເມືອງເຟືອງ ແມ່ນ້ອງກໍໄປເຫາະ? ໄປເຫາະ? ໂອ້ ເສຍດາຍຕອນບວງສວງ. ເອົາ ຄັກຂະໜາດ. ໄດ້ແລ້ວເຮີ້ຍ ເອົາອອກເລີຍ. ມີແມ່ອອກໜຶ່ງຕອນພະອາຈານອັນເຊີນເທວະດາໄຫ້ ປູ່ມາແລ້ວເດີ ເພິ່ນວ່າ. ລືມໄວ້ຖາມຕົວດີ. ແຕ່ກໍເອົາ ດີອົກດີໃຈນຳນະ. ໂອ້ ຄັກ ມ່ວນ ມ່ວນ ມ່ວນຂະໜາດ. ມື້ນີ້ໄດ້ເຮັດພິທີສູດ ເບື້ອງຕົ້ນເຮົາໄດ້ເຮັດພິທີບວງສວງ ບວງສວງເຈົ້າປູ່ເຈົ້າຍ່າ. ອອກຕົນຍາດໂຍມກໍຈັກແມ່ນມາແຕ່ທາງໃດເນາະ ຈົນມືດຟ້າມົວດິນ. ເອະ ບ່ອນຈອດລົດມີບໍ່? ພໍມີຢູ່ເນາະ. ພໍມີຢູ່. ບໍ່ ມັນຈອດລົງໄປ 1,000-2,000 ຄັນ. ນະ ໂອ້ ເຕັມໝົດເລີຍ ອັດສະຈັນຂະໜາດ. ແມ່ນ ອັດສະຈັນ ອອກຕົນຍາດໂຍມມາວັດປ່າບຸນນະລິນມື້ນີ້. ບາງຄົນມາຕັ້ງແຕ່ສາລະທິດສາລະທາງ ມາຮ່ວມອາບນ້ຳມົນບວງສວງເຈົ້າປູ່ເຈົ້າຍ່າ ບວງສວງປູ່ອົງດຳ ແມ່ຍ່າມະນີຈັນ ອະທິຖານ. ໂອ້ ຄັກຂະໜາດ ດີອົກດີໃຈ. ບວງສວງເສັດຮຽບຮ້ອຍ ກໍມີພິທີສູດມົງຄຸນ ຟ້ອນ ຜູ້ໃດຟ້ອນງາມບໍ່ນີ້? ຟ້ອນນະ ຮະ ບາງຄົນ ຂ້ານ້ອຍບໍ່ເຫັນ ບັງຢູ່. ຟ້ອນລຳຖວາຍເຈົ້າປູ່ເຈົ້າຍ່າ ລຳເສັດຮຽບຮ້ອຍ ກໍສູດມົງຄອງມົງຄຸນ. ຄູບາອາຈານກໍມາຫຼາຍໆເນາະມື້ນີ້ເນາະ ພະຜູ້ໃຫຍ່ມາທັງສາມອົງ ແລ້ວກໍອອກຕົນຍາດໂຍມ ອອກຕົນຍາດໂຍມເພິ່ນມາ ບ່ອນຢູ່ບ່ອນນັ່ງ ພະອາຈານຕຽມໄວ້ 3,500 ນັ່ງ ບໍ່ພໍແມ່ອອກ ນັ່ງກັບພື້ນ. ພະອາຈານວ່າ ເອົ້າ ບໍ່ເຈັບກົ້ນຫວາ? ໂອ້ຍ ບໍ່ເຈັບລະອາຈານເອີຍ ດີໃຈວ່າຊັ້ນ ດີໃຈໄດ້ມາຮ່ວມງານນຳພະອາຈານ. ພະອາຈານບໍ່ໄດ້ກິນເຂົ້າໝົດມື້ມື້ນີ້ ອົດຄືກັນ. ອາຈານບໍ່ໄລ່ ທ້ອງຮ້ອງກອກໆ ກໍເອົາຢ່າວະ ອົດມື້ດຽວບໍ່ຕາຍດອກ. ກໍເລີຍໄດ້ອົດ. ໄອ້ຈົວໄດ້ໄປສັນບໍ່ລະ? ຫ້ວຍ ບໍ່ໄດ້ສັນນຳກັນບໍ່ເຮີ້ຍ? ສະເໝີກັນ. ຈາວກັນເຮົາ ກໍເລີຍດີອົກດີໃຈແລ້ວລະ ມື້ນີ້ນະ ໝົດສຸກອົກສຸກໃຈ. ຕອນອາບນ້ຳມົນ ຕອນທີແລກກັບຕອນສວດມົງຄົນ ພະອາຈານກໍໄປເຮັດຢາດນ້ຳມົນ ຄູບາອາຈານເພິ່ນກໍຢາດທັງສວດທັງນັ້ນ ອະທິຖານບອກວ່າ ຂໍໃຫ້ໝົດທຸກໝົດໂສກ ໝົດໂລກໝົດໄພ ຫາຍທຸກຫາຍໂສກ ຫາຍໂລກຫາຍໄພ ໃຫ້ໂຊກດີເປັນເສດຖີລ່ຳລວຍ ໃຜຖືກນ້ຳມົນນີ້ຂໍໃຫ້ຜົວລັກຜົວຫຼົງ ຂໍໃຫ້ເອກະສານຜ່ານ ໂອ້ ໃຫ້ທຸລະກິດການເງິນການງານບໍ່ຕິດບໍ່ຂັດບໍ່ສັບບໍ່ສົນ ໃຜເຫັນເອກະສານກໍເຊັນປືດເຊັນປືດ ຢ່າຊໍຢ່າຖາມຫຼາຍ ອະທິຖານ. ໂດຍສະເພາະຂອງເຈົ້າພາບ ຮັບເປັນເຈົ້າພາບໂຕະໝູ່ບູຊາເນາະ. ໂອ້ ຄັກໆໆໆ ມື້ນີ້ ຫຼັງຈາກອາບນ້ຳມົນ ບອກວ່າ ອ້າວ ແມ່ຕູ້ພໍ່ຕູ້ເດີ ໂຍມພໍ່ໂຍມແມ່ເດີ ໃຫ້ຢູ່ເປັນແຖວເປັນຖັນ. ທີແລກໆກໍຢູ່ເປັນແຖວ ທີແລກກໍຢູ່ເປັນແຖວ ທີແລກກໍຢູ່ເປັນແຖວ ພໍໃຫ້ໄປໃຫ້ມາເປັນຈັ່ງໃດ ຜູ້ນັ້ນກໍແຊງເຂົ້າມາ ຜູ້ນີ້ກໍແຊງເຂົ້າມາ ມີອີນ້ອຍໆໜຶ່ງເຂົາຈົນອຸ້ມ ເຂົາຈະອຸ້ມ ເອົ້າ ເຈົ້າກໍຢາກໄປ ເອົາໄປກ່ອນ ອຸ້ມມາອາບນ້ຳໝອກນ້ຳມົນ ອາບຄັກ ດີອົກດີໃຈ. ໄອ້ຈົວນ້ອຍກໍໃສ່ວ່າຊັ້ນ ຟາດຟິດໆໆໆ ບອກວ່າຕໍ່ນ້ຳມາແດ່ ຕໍ່ນ້ຳມາແດ່ ໄຟຟ້າກໍບໍ່ພໍ ມັນ ແມ້ແຕ່ຊິລຸກກໍຍັງລຸກບໍ່ໄດ້ ງຶດ ພໍອອກໄມ່ອອກ ຫາຍໃຈໄດ້ຈັ່ງໃດເນາະ ຄົນຫຼາຍປານນີ້ ເອີຍ ປານວ່າກຳແພງ ໄມ່ອອກເອີຍ ນະ. ເຈົ້າເຊື່ອບໍ່ ມື້ວານນີ້ຮ້ອນໆ ແມ່ນບໍ່? ມື້ນີ້ໂຄດອັດສະຈັນ ຂີ້ເຟືອມາບັງໝົດເລີຍ ຈົນໝົດມື້ເນາະ. ບໍ່ ພະອາຈານວ່າແລ້ວເດ້ ປາຕິຫານ ປາຕິຫານມີຈິງ ເຖິງຄິວຄຸນໂຍມແລ້ວ ໄດ້ອາບນ້ຳມົນ ແຕ່ພຸ່ງນີ້ເຖິງຄິວອາດຕະມານະຈ໊ະ. ເຫັນຫຼາຍຄົນບອກວ່າ ໂອ້ ຊ່ວງນີ້ພະຊິກຳໄລດີວ່າຊັ້ນ. ເອົາ ເປັນຫຍັງ ໄດ້ອາບນ້ຳ. ໂອ້ຍ ຄັກຂະໜາດພະອາຈານ. ນີ້ລະ ພໍ່ອອກແມ່ອອກ ເຮັດວັດເຮັດວາແລ້ວມັນຕ້ອງເຮັດຈັ່ງຊີ້ເນາະ. ຄົນໄດ້ມາເພິ່ງພາອາໄສ ຖ້າເຮັດວັດເຮັດວາແລ້ວຜີບໍ່ເຂົ້າ ພະເຈົ້າບໍ່ມີ ເປັນວັດຮ້າງ ຊ້ຳບໍ່ໜຳຄົນເຂົ້າໄປພັກກໍເອີ້ນຈັ່ງໃດ ຢ້ານຜີ. ພະອາຈານກໍເລີຍວ່າເນຍ ສ້າງວັດສ້າງວາຕ້ອງສ້າງຈັ່ງຊີ້. ນີ້ໆ ເຫັນບໍ່ ພະອາຈານສ້າງຫ້ອງພັກຫ້ອງແຖວ ແຮ່ງຄັກ. ບັດມາເທື່ອໜ້ານະ ຊຸມນີ້ມາກໍບໍ່ຕ້ອງໄປນອນໂຮງແຮມບາດນີ້. ແມ່ໃຫຍ່ຄຳພອກຄຳພວງ ຈຸນີ້ມາກໍບໍ່ຕ້ອງໄປນອນບ່ອນອື່ນ ກໍຊິໄດ້ນອນນີ້ລະ ນອນບ່ອນມີຫ້ອງນອກຫ້ອງນ້ຳໃນຕ້ອງໃນຕົວ. ນີ້ກຳລັງຊິເຮັດປ້ຳນ້ຳໃໝ່ ນ້ຳມັນມາຫຼາຍຄົນ ປ້ຳນ້ຳກໍຈົນໄໝ້ ໝົດໄປສອງເຄື່ອງ. ປາດໂທ້ ນາຍຊ່າງກໍ ໂອ້ຍ ຈົນເມົາແມ່ອອກເອີຍ. ໂອ້ ແລ່ນຊ້າຍແລ່ນຂວາ ແລ່ນໜ້າແລ່ນຫຼັງ. ເທື່ອໜ້າຊິຖ້າມີງານນີ້ ເອົາຊ່າງປະຈຳໄຟ ຊ່າງນ້ຳ ຊ່າງໄຟມາໄວ້ ເຂົາມີປະສົບການ. ມື້ນີ້ທັງຢ້ານໄຟຊັອດເດ້. ເອົາ ບໍ່ຢ້ານຈັ່ງໃດເນາະ ສາຍໄຟລ້ອມຮອບ ນ້ຳກໍຊັອດຈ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 ອດ ງຶດ ໄຟຟ້າບໍ່ຊັອດຄົນຕາຍມື້ນີ້. ນະ ຕິ ໂອ້ ເຈົ້າເຫັນໄຟຟ້າມັນຍອດໆໆໆມາ. ອໍ ນຶກວ່າໄຟມຶງແມ. ໂອ້ ມັນບໍ່ໄໝ້ໄປໃສດອກ ໄຟທຽນຊື່ໆ ປອດໄພດີ. ກໍເລີຍບອກວ່າ ອັດສະຈັນ ອາບນ້ຳມົນມື້ນີ້ຄັກ. ແມ່ໃຫຍ່ຄຳພວງກໍເພິ່ນກໍ ເອົາ ອາບໃຫ້ຂ້ານ້ອຍແດ່ ວ່າຊັ້ນ. ອາບຂັນແລກຍັງບໍ່ໝັ້ນໃຈ ເອົາ ຂັນທີສອງບໍ່ຮູ້. ມື້ອື່ນກໍຊິອາບໃຫ້ອີກ ມື້ອື່ນນີ້ຜູ້ໃດມາກໍຊິອາບໃຫ້ ແຕ່ກໍຊິບໍ່ໄດ້ເຮັດຄືພິທີຄືມື້ນີ້. ມື້ນີ້ແມ່ນປີໜຶ່ງຄັ້ງໜຶ່ງທີ່ຊິເຮັດແບບ ປີໜ້າກໍຊິ ພະອາຈານກໍຊິຈັດໃຫຍ່ ແລ້ວກໍຕຽມໃຫ້ຄັກກວ່ານີ້. ປີນີ້ປີແລກ ເຮັດໃຫ້ຄຶກຄັກ. ແຕ່ພະອາຈານກໍຖືວ່າຈັດໃຫຍ່ແລ້ວໄດ໋ນີ້ເນາະ ແມ່ອອກເນາະ. 2-3 ພັນບ່ອນນັ່ງ ແລ້ວເຈົ້າຄິດເບິ່ງແມ່ 3,500 ບ່ອນນັ່ງ. ຖ້າມາກ່ອນນີ້ກໍຍອມລະຂ້ອຍນະ ມືຈົນຕອນຈັບນະ ແມ່ອອກເຈັນ ມັນອັນນັ້ນນະ ເຂົາເອີ້ນວ່າຈັ່ງໃດ ມັນຫຼາຍຄົນນະ ຈັບຂວາດຈັບຮ້ອນ ອີນາຍເຖົ້າໆໜຶ່ງ ອາຍຸ 70 80 ມາ ຮອດໃຫ້ຍາຍແດ່ ຮອດໃຫ້ຍາຍແດ່ ພະອາຈານຢ່າແຊງຄິວ ໂອ້ຍ ບໍ່ຮອດໃຫ້ຍາຍ ຍາຍຊິຕາຍແທ້ ເອົ້າ ເລີຍຈຳເປັນຮອດໃຫ້ລາວ ພໍຮອດໃຫ້ເສັດຮຽບຮ້ອຍ ເອີ ສ່ຳນີ້ລະ ໂອ້ຍ ວ່າຊິກົ້ມລົງກາບພະອາຈານນະ ພໍດີລະ ຖ້າກົ້ມລົງກາບແລ້ວແມ່ນຈົມດິນນະ ເຂົາຢຽບ ໂອ້ຍ ມ່ວນຂະໜາດ ຈຸດໜຶ່ງຫັ້ນມາແບບ ພະອາຈານວ່າ ອ້າວ ແມ່ອອກຢ່າຟ້າວລຽງແຖວເດີ ລຽງບໍ່ໄດ້ລະອາຈານເອີຍ ເໝັນຂີ້ເຕົ້າ ເພິ່ນວ່າ ໂອ້ ມາ ມັນຫຼາຍຄົນເນາະ ມັນຫຼາຍຄົນ ບາດນີ້ແມ່ອອກກະຮອດນ້ຳມົນ ເພິ່ນວ່າ ເອີຍ ສຸມມາທີຫຼັງ ວ່າຊັ້ນ ສຸມມາທີຫຼັງ ຕໍ່ແຖວແນວນີ້ ລຽງໆໆໆ ຄືພື້ນທີ່ມັນ ບໍ່ແມ່ນມັນແຄບເດ້ ຄົນມັນຫຼາຍເນາະ ຄົນມັນຫຼາຍ ປີໜ້າກ່ອນ ປີໜ້າເຮົາເຮັດອັນນີ້ເສັດຮຽບຮ້ອຍ ເນ່ຍ ພະອາຈານຍັງຄິດໃນໃຈນີ້ລະ ລານພະຍານາກນີ້ນະ ລານພະຍານາກນີ້ນະ ເຮົາໄດ້ເຮັດ ໄດ້ທຳ ໄດ້ສ້າງນີ້ນະ ໂອ້ ເປັນບຸນເນາະແມ່ອອກ ເງິນທຸກບາດ ທຸກກີບ ທຸກສະຕັງ ພໍ່ອອກແມ່ອອກໄດ້ກິນໄດ້ທານ ໄດ້ຍົກໃສ່ເກົ້າເທົ້າໃສ່ຫົວອະທິຖານ ເປັນບຸນເປັນກຸສົນ ເພາະວ່າຫຍັງ? ອອກຕົນຍາດໂຍມໄດ້ມາເພິ່ງບຸນ ມາເພິ່ງບາລະມີ ໄດ້ມານັ່ງ ໄດ້ມາຢຽບ ໄດ້ມາສວດມົນ ເຈົ້າຄິດເບິ່ງແມ້ ເຂົ້າບໍ່ກິນກໍມີແຮງ ເຂົ້າບໍ່ໄດ້ກິນ ນ້ຳບໍ່ໄດ້ກິນ ບາງຄົນໄປວ່າ ໂອ້ຍ ເບິ່ງໄປຫາໂຮງທານ ເຮີ້ຍ ຢ່າຫວັງ ມັນບໍ່ແມ່ນງານອັນພະປົງພະປ່າແບບອັນນັ້ນເດ້ເນາະ ມັນເປັນງານແບບທຳມະຊາດ ທຳມະຊາດ ອັນນີ້ເຂົາເອີ້ນວ່າງານປະຈຳປີ ພະອາຈານກໍອອກໂຮງທານຢູ່ ເຮັດໂຮງທານຢູ່ ເຮັດໂຮງທານເຂົ້າປຸ້ນ ແມ່ອອກພໍ່ອອກກະ ຫວາຍ ຈຸເພິ່ນເຫັນໂຕະອ້າຍຈົວກະຈອມຈັບໄວ້ເລີຍໄດ໋ ທຳທ່າເປັນນຽນໄດ໋ ເປັນຈັ່ງໃດອ້າຍຈົວ ຊ່ວງນີ້ໄດ້ໄປຮຽນຢູ່ບໍ່? ເພິ່ນຢ້ານບໍ່ມີບ່ອນນັ່ງ ພໍອ້າຍຈົວລຸກປຶບ ສອນປັບ ຈຸເພິ່ນຟານ ບື້ ມື້ນີ້ຄືກິນເຂົ້າແຊບແທ້ວະ ພະອາຈານຄິດໃນໃຈ ບໍ່ແຊບຈັ່ງໃດ ມັນຍາດກັນກິນຫຼາຍຄົນເນາະ ເຫືອ ຈະວ່າຂອບໃຈໂຮງທານ ພໍ່ອອກແມ່ອອກ ຄະນະສາຍບຸນ ພະອາຈານກໍເລີຍຖາມວ່າ ໂອ້ຍ ບາງຄົນອາຈານຄືບໍ່ອ່ານຊື່ ຢ່າວ່າແຕ່ອ່ານຊື່ເດີແມ່ອອກ ຂະໜາດແມ່ອອກພໍ່ອອກມາຖວາຍເງິນຍັງເຄາະປຶບໆໆໆ ບາງຄົນ ອ້າວ ອາຈານອ່ານຊື່ໃຫ້ຂ້ານ້ອຍແດ່ ພະອາຈານອ່ານມາປຶບ ປາໂຕ ຂຽນມາຜູ້ 10 ຜູ້ 20 ຜູ້ 5 ປືດມາເປັນ 40-50 ຄົນ ພະອາຈານກໍເລີຍ ເອົ້າ ບໍ່ອ່ານກໍໄດ້ ພະອາຈານກໍຍົກຂຶ້ນມາ ໂອ້ ແມ່ອອກຄຳລາ ແມ່ອອກສີປະເສີດ ພໍ່ອອກບຸນລຽບ ແມ່ອອກເວີນມະນີ ແມ່ອອກອ້ວນ ແມ່ອອກເກດສະໜາ ແມ່ອອກປອຍ ແມ່ອອກແກ້ວ ແລ້ວກໍແມ່ອອກນວນນີ້ຫຍັງໄງ ແມ່ອອກນວນສາ ໂອ້ ກໍຊິອ່ານທຸກຄົນ ທຸກຄົນຊິພໍດີແລ້ວ ບໍ່ແລ້ວຈັກເທື່ອ ແຕ່ພະອາຈານກໍມີແຕ່ເຄາະຫົວ ເອົ້າ ອີນາຍໜຶ່ງກໍວ່າ ໂອ້ຍ ຂ້ານ້ອຍຂໍຖ່າຍຮູບແດ່ ພະອາຈານກໍເລີຍວ່າ ຢ່າຟ້າວຖ່າຍລະ ທ່ອນດຽວຂ້ອຍຊິຢຽບເຈົ້າ ໂອ້ຍ ມາແຕ່ຊຽງຂວາງພຸ້ນໃດ໋ ວ່າຊັ້ນ ດີອົກດີໃຈ ມາແຕ່ຊຽງຂວາງພຸ້ນໃດ໋ ຢາກມາເຫັນອາຈານ ວ່າຊັ້ນ ໄທຊຽງຂວາງ ໄທພວນ ໄທພວນ ຫຼື ໄທຄວນ ໄທພວນເນາະ ໂອ້ ເຂົາສັດທາ ສັດທາຄັກເນີ. ບັດນີ້ພະອາຈານກໍເລີຍບອກວ່າ ໂອ້ ຖວາຍຜ້າປ່າກັບຄະນະບໍລິສັດເດີຟີນິກ ບໍ່ໄດ້ຕໍ່ຍອດຊ້ຳເນາະ ມື້ນີ້ເນາະ ແມ່ຄຳພວງບໍ່ໄດ້ຕໍ່ຊ້ຳເນາະ ຫຼາຍຄົນແຮງເລີຍ ຈັ່ງໃດ ບໍ່ທັນສາຍເດ້ ຕອນນີ້ໄດ້ຍອດປະມານ ເພາະວ່າເບື້ອງຕົ້ນນີ້ອາຈານບົວໄລແຈ້ງ 200 ຍອດສົດນີ້ 200 ກໍຍັງບໍ່ທັນໄດ້ນັບ ນະ ສາທຸ ສາທຸ ອັນນີ້ອອກຕົນຍາດໂຍມ ໂອ້ຍ ຕອນນີ້ນະ ທາງຮ້ານພໍດີ ເຂົາກໍຮູ້ຄັກເດ້ ເຂົາວ່າອາຈານລິນມັນຕ້ອງໄດ້ເງິນແຫຼະ ເຮັດບຸນ ເຂົາສົ່ງບິນມາແລ້ວ ອັນນີ້ນະ ອາເລັກນີ້ນະ ພໍດີ 200 ກວ່າລ້ານ ພໍດີເປະ ພໍດີລະຈັດງົງຈັດງານ ບາງຄົນກໍຖາມ ອາຈານຄືຈັດໃຫຍ່ຈັດງາມແທ້ ວ່າຊັ້ນ ປ້າຈັກກໍເລີຍວ່າ ເອົ້າ ຖ້າບໍ່ຈັດໃຫຍ່ບໍ່ຈັດງາມ ເຮັດຈັ່ງໃດແມ່ອອກ? ແມ່ອອກ ຊິເຈົ້າຄິດເບິ່ງດູ ເອົ້າ ຖ້າເຮົາບໍ່ຈັດໃຫຍ່ບໍ່ຈັດງາມນີ້ນະ ເຮົາຈັດນ້ອມຖວາຍພະພຸດທະເຈົ້າ ນ້ອມຖວາຍເປັນພຸດທະບູຊາ ທຳມະບູຊາ ສັງຄະບູຊາ ບູຊາບິດາມານດາ ຄູບາອາຈານ ພໍ່ປູ່ແມ່ຍ່າ ເທບໄທເທວະ ເຮົາຕ້ອງເອົາຂອງງາມໆ ແມ່ນບໍ່? ສົມມຸດວ່າຖ້າເອົາຂອງມືສອງເດ້ ເອົ້າ ເອົາຂອງມືສອງວ່າ ລົດກໍລົດຮ້າງໆ ລົດຈັກຕິດແດ່ບໍ່ຕິດແດ່ ຫົວທຽນບອດ ບໍ່ຊັ້ນກໍໂສ້ຍານ ບໍ່ຊັ້ນກໍຢາງແຫ້ວນີ້ ສຸເຈົ້າກ້າຂີ່ບໍ່? ສຸເຈົ້າເອົາບໍ່? ບໍ່ເອົາແຫຼະ ເປັນຂ້ອຍ ຂ້ອຍກໍບໍ່ເອົາແຫຼະ ຂີ້ຄ້ານສຸກ. ກໍເລີຍຕ້ອງຈັດງາມໆ ອາຈານບົວໄລເພິ່ນຕົກແຕ່ງງາມໆ ອອກຕົນຍາດໂຍມມານັ່ງກໍເປັນຈັ່ງໃດມື້ນີ້? ເຢັນສະບາຍເນາະ ພັດລອກພັດລົມ ຜູ້ໃດນັ່ງໃກ້ພັດລົມ ແຕ່ຖ້າຜູ້ໃດໄຟບໍ່ຮອດຈອດບໍ່ເຖິງກໍຢ່າຈົ່ມໃດ໋. ບາງຄົນກໍຈົ່ມເດ້ ຕາຍ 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 ໄປວັດອາຈານລິນນີ້ ເທື່ອໜ້ານີ້ຫໍ່ເຂົ້າໄປກິນນຳລະ. ລອງເບິ່ງເດີ ມາເທື່ອໜ້ານີ້ຕ້ອງຫໍ່ເຂົ້າມາກິນ ເພາະວ່າຫຍັງ? ຄົນມັນຫຼາຍເນາະ. ໂອ້ ໂຮງທານກໍບໍ່ໄຫວລະ ໄອ້ໂຮງທານກໍຈົນວ່າ ໂອ້ ເຄາະໝໍ້ ຍອມຍົກທຸງຂາວໝົດລະເດີ ວ່າຊັ້ນ. ເອີຍ ເຈົ້າຄິດເບິ່ງແມ ແມ່ຄົວ ບັດນີ້ແມ່ຄົວໄປຕົ້ມໄຂ່ ເຈົ້າເພິ່ນ ໂອ້ ບໍ່ຕົ້ມກໍຢ່າ ໄຂ່ນະລວກເອົາ ວ່າຊັ້ນ. ມັນຢາກເຂົ້າເນາະ ແມ່ອອກເນາະ. ຈັກມາມົງມາມ່າ ແມ່ຄົວຫົນອອກມາ ຈັກເຂົ້າສົງເຂົ້າສານ ບາງຄົນນີ້ເນາະ ເພິ່ນຢາກເຂົ້າຈົນເສັ້ນຕອດໆໆ ແມ່ຄົວກຳລັງຕົ້ມເຂົ້າ ພໍແຕ່ວ່າ ເອົາ ປ່ຽນ ບໍ່ຕົ້ມດອກ ເຂົ້າໃຫ້ມັນສຸກຫັ້ນນະ ເຮັດເປັນເຂົ້າປຽກເອົາ ຖ້າແບບອັນນັ້ນ ເຂົ້າອັນນັ້ນນະ ມັນຊິບໍ່ມີອັນກັບ ວ່າຊັ້ນ. ໂອ້ ມາວັດປ່າບຸນນະລິນນີ້ສຸດຍອດ ຄືພະອາຈານເວົ້າລະ ຖ້າຜູ້ໃດມາບຸນຂ້າງໜ້ານີ້ ຫໍ່ເຂົ້າມາເດີ ບໍ່ຫໍ່ເຂົ້າມານີ້ ລໍເອົາກິນໂຮງທານນີ້ບໍ່ໄຫວເດ້. ມື້ນີ້ແມ່ແອກໍເຮັດເຂົ້າຈີ່ມາ 3-4 ພັນກ້ອນ ພະອາຈານກໍ ໂອ້ຍ ຟາດໝົດກ້ອນໜຶ່ງ. ເສື້ອຂາວບໍລິການຖວາຍໄຂ່ 3,000 ໜ່ວຍ ແມ່ອອກ ຕົ້ມແມ່ອອກກໍກິນໄຂ່ພໍຢູ່ທ້ອງ. ຈຸໜຶ່ງກໍອອກໂຮງທອກໂຮງທານນຳ ຄືແມ່ອານິຕາກໍອອກໂຮງທານນຳ. ຊຸມໜຶ່ງບໍ່ມີຫຍັງອອກ ຫໍ່ກັບບໍ? ມີຢູ່ວ່າຫໍ່ກັບ? ຄືຊິບໍ່ທັນແລ້ວເນາະ ຫໍ່ກັບເນາະ. ເພາະວ່າຫຍັງ? ຂະໜາດກິນກໍຍັງຫາມ ແມ່ອອກໜຶ່ງເພິ່ນເນາະ ແມ່ເພັດສະຫວັນເຮັດອາຫົງອາຫານມາ ແລ້ວກໍຊຸມໜຶ່ງນະ ເພິ່ນຕຳບັກຫຸ່ງ. ຕາຍສູ ກູໄປກິນແຕ່ລະບ່ອນແຕ່ລະບ່ອນນະ ຜູ້ໃດຕຳຄືແຊບແທ້ ວ່າຊັ້ນ. ພະອາຈານຄິດໃນໃຈ ບໍ່ແຊບຈັ່ງໃດເນາະ ມັນຢາກເຂົ້າເນາະ. ນັ້ນແຫຼະ ຄົນມັນຫຼາຍ ມັນຍາດກັນກິນ. ວ່າກໍວ່າແມ່ໃຫຍ່ຄຳພວງໄດ້ກິນເຂົ້ານຳເຂົາຢູ່ວ່າມື້ນີ້? ໄດ້ກິນເນາະ. ແມ່ນ້ອງນີ້ໄດ້ກິນບໍ່? ຢູ່ໂຮງຄົວ. ມ່ວນ. ຈະວ່າແມ່ອອກມຸກດາຂຶ້ນໃຈຈັ່ງໃດມື້ນີ້? ພະອາຈານກໍເລີຍໄປຂໍບູຊາພະ ຫຼຽນພະມາບູຊາ ເກັບໄວ້ ເກັບໄວ້. ແມ່ມຸກດາມາ ຂ້ານ້ອຍກໍຢາກໄດ້ຫຼຽນພະເຈົ້າອົງດຳ. ເພິ່ນເປັນຄົນ ໜ້າຈະເປັນຄົນປາກເຊ ໜ້າຈະເປັນຄົນຫວຽດ. ຂ້ານ້ອຍກໍຢາກໄດ້ຫຼຽນພະເຈົ້າອົງດຳ ຖວາຍ 20 ລ້ານນີ້ ອາຈານໃຫ້ຈັກອົງ? ພະອາຈານວ່າ ອໍ 20 ລ້ານກະສອງອົງກໍໄດ້ຢູ່ຕິ. ໂອ້ ຂ້ານ້ອຍຖວາຍຫຼາຍປານນີ້ ອາຈານໃຫ້ໜ້ອຍແທ້. ພະອາຈານກໍເລີຍ ເອົາແມ້ ຖ້າຖວາຍອີກ 20 ລ້ານນີ້ ໃຫ້ເລີຍ 40 ອົງ. ອາຈານເວົ້າແທ້ບໍ່? ເອົາ ເວົ້າແທ້ບໍ່ເວົ້າແທ້ກໍເອົາແລ້ວເວີຍ. ເສັດຮຽບຮ້ອຍ ຊາວວ່າຄົນບາງຄົນມີເງິນເນາະ ຄົນໃຈບຸນໃຈປ້ຳອີກ. ຂ້ານ້ອຍຖວາຍແທ້ ອາຈານໃຫ້ແທ້ບໍ່? ພະອາຈານກໍເລີຍວ່າ ອາຈານບໍ່ໄລ່ຍັງບໍ່? ອາຈານບໍ່ໄລ່ກໍໝົດແລ້ວເດ້. ບະ ຂໍນຳຜູ້ໃດນໍ ມີ ກໍເລີຍໄປຂຸດເອົາບ່ອນພະອາຈານມາ ໄດ້ 40 ອົງມາ. ໂອ້ ຂ້ານ້ອຍກໍຊິໄປຢາຍໃຫ້ອ້າຍນ້ອງຂ້ານ້ອຍໃຫ້ໄດ້ໝົດ. ສະໂອນເງິນມາ 40 ລ້ານ. ປ້າ ພະອາຈານວ່າ ນີ້ແຫຼະເຮັດແທ້ທຳຈິງ ບໍ່ອອກແມ່ນບໍ່? ຄົນເຮົານີ້ ພະອາຈານກໍເລີຍວ່າ ວ່າກໍວ່າເຈົ້າກໍມີຄ່ານ້ຳມັນລົດກັບຢູ່ວ່າ ບໍ່ຕ້ອງຫ່ວງດອກ ອາຈານຂ້ານ້ອຍເຕີມມາເຕັມທີ່ແລ້ວ. ແມ່ຕູ້ລາວກໍນັ່ງ ເອີຍ ພູມອົກພູມໃຈແມ່ອອກມື້ນີ້ ພູມອົກພູມໃຈທີ່ວ່າພໍ່ອອກແມ່ອອກກໍ ພະອາຈານຢ່າເວົ້າຈັ່ງຊັ້ນຈັ່ງຊີ້ແມ່ອອກ ຢ່າບອກໃຜເດີ. ພະອາຈານຈົນໄດ້ໄລ່ໃຫ້ເມືອ ຊຸມເຈົ້າກໍເມືອແດ່ຕິ ວ່າ ໄປ ກັບ. ປານນັ້ນ ຮູ້ບໍ່ແມ່ອອກ? ແມ່ອອກບອກໃຫ້ເມືອເທົ່າໃດ ເຮັງນັ່ງ. ເອີຍ ເມືອລະເມືອໄດ໋ ຂ້ອຍຢາກນອນເຮັງລະນີ້ນະ. ຍົກແຂ້ງກໍບໍ່ຂຶ້ນ ຍົກຂາກໍບໍ່ຂຶ້ນ. ຕອນນີ້ລະຂັງ ເພິ່ນວ່າ. ປານນັ້ນນັ່ງລົມຫາບເອົາຈົນນາທີສຸດທ້າຍ ພະອາຈານກໍແຊວ ໝົດຜູ້ສຸດທ້າຍນີ້ ຂ້ອຍກໍຊິໄປນອນລະເລີຍ. ພະອາຈານກໍໄປອາບນົງອາບນ້ຳ ກຳລັງລົ້ມຫົວລົງ ຊຸມໜຶ່ງໄປເຄາະຫ້ອງ ອາຈານ ອາຈານ ສາຍບຸນມາອີກແລ້ວໃດ໋. ພະອາຈານກໍ ອ້າວ ລຸກຂຶ້ນມາ ເອົາໄມ້ເຄາະຫົວປຶ້ງໆໆ. ເຂົາກໍວ່າ ອາຈານ ໂຍມທຸກກົງທຸກຈົງທຸກໃຈ ຂໍເວລາສັກຊົ່ວໂມງໜຶ່ງຄຸຍໄດ້ໄໝ? ພະອາຈານ ໂອ້ຍ ຢ່າວ່າແຕ່ຊົ່ວໂມງໜຶ່ງເຖາະ ຂ້ອຍປິດປະຕູກ່ອນ. ພະອາຈານວ່າ ໂອ້ ດຽວເທື່ອໜ້າຈັ່ງມາລົມໄປ. ຂ້ານ້ອຍຊິຖວາຍເງິນນີ້ນາ 30 ລ້ານນີ້ ອາຈານຮັບບໍ່? ໂອ້ ມີແຮງໂວ້ຍ ບັດນີ້ຊິໄດ້ຈ່າຍຄ່າແມ່ອອກຖວາຍເພິ່ນແກ້ບະເດ້. ຮ້ານເຫຼັກເຂົາທວງ ຮ້ານເຫຼັກທວງບໍ່ດີ. ປຶບໜຶ່ງເຫັນອາຈານບົວໄລສົ່ງຂໍ້ຄວາມມາປິ້ງ ອາຈານລິນ ຄ່າເຫຼັກໄດ້ມື້ອື່ນນີ້ 200 ລ້ານນະ. ປາດໂທ້ ທັງຄ່າເຫຼັກ ຄ່າຕອກ ຄ່າເຕັນ ຄ່າອີ່ຫຍັງ ຄ່າເອົາໂຮງອາຫານ. ເຮີ້ຍ ມ່ວນ ຈັ່ງໃດກໍຢ່າ. ເຫັນລ່າສຸດເມື່ອກີ້ນີ້ ໄອ້ຈົວທວງກັນເດ້ ອາຈານ ອາຈານ ບໍ່ມີຊອງວ່າງານນີ້ເຮີ້ຍ. ພະອາຈານກໍເລີຍບອກ ເອົາ ຊອງບໍ່? ເອົາ ມາ ມານີ້ ມານີ້. ຝ່າມືຕົບຫົວດັງແປະມາໜຶ່ງ. ອັນນີ້ວ່າຊອງອາຈານ. ອັນນີ້ລະ ເຮັດວຽກ ເຮັດວຽກ ຈົວກໍເຮັດວຽກເຕັມທີ່ນະ. ຢາກໄດ້ຢ່າວ່າຊອງເລີຍ. ແມ່ພວງໃຫ້ເມື່ອຄືນນີ້ເອົາໄປໃສໝົດ? ຊື້ນ້ຳເພາະວ່າ ທ່ຽວຊື້ນ້ຳແລ້ວ ເພິ່ນໄດ້ເງິນ ເພິ່ນກໍຊື້ນ້ຳທ່ຽວແລ້ວທ່ຽວອີກ. ກໍເລີຍບອກວ່າ ເອົ້າ ດຽວຊິໃຫ້ ມື້ອື່ນຈັ່ງໃຫ້. ແຕ່ເຮົາມື້ອື່ນນີ້ເຮົາມັດແຂນໄດ໋ ຫຼືວ່າແລ້ວສົງການຈັ່ງເອົາເນາະ ເຮີ້ຍເນາະ ແລ້ວສົງການຈັ່ງເອົາ. ນີ້ແຫຼະຄວາມສາມັກຄີນະ ໄອ້ຈົວໄອ້ເນນ ມີຢູ່ບໍ່ອົງໄປລັກນອນ ມີບໍ່ເຮີ້ຍ? ຄືຊິນອນບໍ່ໄດ້ແລ້ວເນາະ ມ່ວນເນາະ. ຢາກເຫັນແມ່ອອກເດ້ ດົນໆໄດ້ເຫັນເທື່ອ ເພິ່ນກໍໃສ່ວ່າຊັ້ນ. ພໍແມ່ອອກກັບໝົດລຽບຮ້ອຍ ໄປໃສຮູ້ບໍ່ແມ່ອອກ? ປານວ່າກົບ ປານວ່າຂຽດ ຕົວນ້ຳປຸມປຳປຸມປຳ. ພະອາຈານເລີຍ ມຶງວ່າກ້ອນຫີນລ້າໆໄດ໋ແຖວນັ້ນນະ. ດີແຕ່ບໍ່ໄດ້ຫຍິບເນາະເນາະ. ລົງຊັກເສື້ອຊັກຜ້ານີ້ກໍເລີຍ ມື້ແລງນີ້ທຳຄວາມສະອາດ ແລ້ວກໍເອົານ້ຳອອກ ມື້ອື່ນນີ້ເອົານ້ຳເຂົ້າ ມື້ແລງເອົານ້ຳເຂົ້າ. ໂອ້ຍ ຄັກຂະໜາດ ຄັກບຸນຄັກກຸສົນ. ແມ່ອອກກະ ໄອ້ຈົວກໍເລີຍສວຍໂອກາດມື້ນີ້ ເອົ້າ ກູບໍ່ເຄີຍໃຫ້ຜູ້ຍິງກອດວ່າຊັ້ນ ເພິ່ນກໍທຳທ່າໄດ໋. ແມ່ອອກກໍ ໂອ້ຍ ຍາດເອົານ້ຳມົນເນາະ. ໂອ້ຍ ໄອ້ຈົວເພິ່ນໄດ້ກຳໄລແຫຼະມື້ນີ້. ແຕ່ພະອາຈານຊິ ຈົວໂອເລ່ຊິ ຖ້າແມ່ຍິງໃກ້ຊິຄືບໍ່ຄືນະ. ຖ້າແມ່ນຜູ້ຊາຍໜ້າຕາດີໆໃກ້ນີ້ ເພິ່ນນີ້ ໂອ້ ຍິ້ມແລ້ວນະ. ໂອ້ຍ ມື້ອື່ນນີ້ຕ້ອງໄດ້ຮັບສິນໃໝ່ລະສຸເຈົ້າ. ຜິດສິນ. ໂອ້ ມັນຄົນຫຼາຍເດ້ນະ ແມ່ອອກເນາະ. ໄອ້ຈົວຈັບເປັນກຳແພງ ແມ່ອອກກໍຍູ້ເຂົ້າມາ ຍູ້ເຂົ້າມາ ຍູ້ໄປຍູ້ມາ ປ້າ ຄັກໆໆໆ. ນີ້ແຫຼະແມ່ອອກເອີຍ ເປັນບຸນເປັນກຸສົນ. ແຕ່ຖ້າພະອາຈານຕ້ອນຮັບບໍ່ທົ່ວບໍ່ເຖິງກໍຂໍອະໄພ ເພາະວ່າຫຍັງ ຄົນມັນຫຼາຍ. ຄົນມັນຫຼາຍ. ພະອາຈານຍັງບອກວ່າ ເຫັນບໍ່ ພະອາຈານຊິສ້າງພະເຈົ້າໃຫຍ່ນະ. ພະອາຈານດ້ານລ່າງນີ້ ພະອາຈານຈະເຮັດສາລາ 100 ແມັດຄູນ 100 ແມັດ ນັ່ງລົງໄປ. ເທື່ອໜ້ານະ 100 ແມັດຄູນ 100 ແມັດນີ້ ນັ່ງໄດ້ເປັນແສນຄົນ ເປັນໝື່ນຄົນ. ກໍຊິໄດ້ເຮັດໃຫ້ອອກຕົນຍາດໂຍມ ໄດ້ມີບ່ອນທີ່ປຶ້ງທາງຈິດທາງໃຈ. ຄະນະສາຍບຸນສາຍຍາຕິທຳ ຖວາຍຜ້າປົງຜ້າປ່າກໍ ໂອ້ຍ ຄັກ. ປະທານວຸດກໍວ່າ ໂອ້ຍ ເຕັມທີ່ອາຈານເອີຍ ນີ້ ເຕັມທີ່ ພາຄະນະມາໝົດ. ໂອ້ ເຫັນແລ້ວກໍພູມອົກພູມໃຈ. ພໍ່ອອກແມ່ອອກກໍສູ້ເຕັມທີ່. ຍາທ່ານໃຫຍ່ວັນຄຳ, ຍາທ່ານໃຫຍ່ບຸນທະວີ, ຍາທ່ານໃຫຍ່ສີທົນ, ຄູບາອາຈານ ອາຈານເກດ, ອາຈານອຸໄທ, ອາຈານມະຫາວຽງສັກ, ຍາທ່ານໃຫຍ່ຂັນທອງ, ເພິ່ນກໍມານັ່ງເປັນປະມຸກປະທານໃຫ້. ເພິ່ນກໍບອກວ່າຈັ່ງໃດ? ປຸ້ຍ ຕາຍ ຕາຍ ເກີດມາກໍເຄີຍຮູ້ເຄີຍເຫັນນີ້ແຫຼະ ພະອາຈານລິນ ສົມພໍແມ່ອອກແມ່ຕົນ ເພິ່ນຈັ່ງຕິດອົກຕິດໃຈ. ເພິ່ນບໍ່ເລືອກຄົນລວຍ ເພິ່ນບໍ່ເລືອກຄົນຈົນ ເພິ່ນຮັບທົ່ວເຖິງໝົດສູ່ຄູ່ສູ່ຄົນ. ພິ່ນຮັບໂທດທຸງໝົດສູ່ຜູ້ສູ່ຄົນ ເພິ່ນເມດຕາໝົດສູ່ຄົນເນາະ ສົມກັບເພິ່ນໜ້າຕາດີວ່າຊັ້ນ. ເພິ່ນວ່າ ໂອ້ຍ ໃຈດີກັບໜ້າຕາດີກໍທຳມະດາເນາະ. ແມ່ອອກກະເຫັນອີ່ນາຍໜຶ່ງເຖົ້າໆເນາະ ອັນມາອັນນັ້ນນະ ໂອ້ ຂໍອະໄພ ມື້ນີ້ເວົ້າເຂົ້າບໍ່ຕົກທ້ອງກໍຍັງຕົກນະ ລາວກໍຫາໄດ້ມັນ ລາວວ່າ ຈື່ຢູ່ບໍ່ເຮີ້ຍ? ມັດຜົມກໍອະລຸງຕຸງນັງ ຍຳແຂ້ວຍຳໝາກ ທັງຍຳໝາກ ແລະ ທັງເຊັດ ພະອາຈານກໍເລີຍເຫັນ ຈົກໃບລະ 1000 ກີບເອົາມາ ໂອ້ຍ ຢາກທານແດ່ວ່າຊັ້ນ. ພະອາຈານກໍຮັບ ພະອາຈານວ່າ ເງິນນີ້ມັນຕ້ອງມີ ເຂົາເອີ້ນວ່າມີພວກເສດຝຸ່ນເສດອັນເປື້ອນຢູ່ແລ້ວເນາະ ເງິນ ເພາະວ່າເງິນເກົ່າເງິນອັນນັ້ນ ພະອາຈານກໍ ເອົາ ຮັບໃຫ້. ບາດນີ້ຮັບເສັດຮຽບຮ້ອຍ ເພິ່ນກໍ ໝາກໄມ້ນີ້ວາງໃສ ຮັບໃຫ້. ບາດນີ້ເພິ່ນກໍຈົກເຂົ້າແລ້ວ ເພິ່ນກໍຈົກອອກມາ ຈົກອອກມາປຶບ ໃສ່ບາດໃສລະ ໃສ່ບາດ ມືນີ້ກໍເຊັດຂີ້ມູກແລ້ວ. ພະອາຈານວ່າ ແມ່ໃຫຍ່ນີ້ມັນເຮັດຫຍັງ ໃສ່ຮຽບຮ້ອຍ ຫາໃສ່ບາດ ຕາກໍບໍ່ຈັ່ງມືດໆແດ່ ຜູ້ເຖົ້າແມ່ອອກເອີຍ. ແລ້ວກໍຫາໃສ່ບາດແລ້ວ ບາດນີ້ເອົາບາດຢູ່ໃສ? ພະອາຈານກໍເລີຍ ແມ່ອອກກໍຈ້ອງຈັບຕາຢູ່ ເອົ້າ ອາຈານລິນຊິເຮັດຈັ່ງໃດກັບແມ່ຕູ້ນີ້? ບາດນີ້ລາວພັດຢາກໃສ່ບາດໃຫຍ່ໆຫັ້ນ ພະອາຈານ ບໍ່ແມ່ນບາດໃສ່ເຂົ້າອັນນີ້ ມັນບໍ່ມີບາດ. ໂອ້ຍ ຊິເຮັດຈັ່ງໃດເນາະ ເຮັດຈັ່ງໃດເນາະ ສັ່ນໆເຊັນ ຊິເຮັດຈັ່ງໃດ ເຮັດຈັ່ງໃດລະບາດນີ້? ພະອາຈານກໍຫຼຽວຊ້າຍຫຼຽວຂວາ ເອົ້າ ເອົາມານີ້. ພະອາຈານກໍຍົມໆໆໆ ຍຳເຂົ້າປາກນີ້ແລ້ວ ຍຳອຶບໆໆ ບາດນີ້ແມ່ໃຫຍ່ເພິ່ນບັດໄອອະຮຶກ ພິ ຂີ້ມູກດັງປອງ ໂອ້ຍ ຕາຍກູບາດນີ້. ພະອາຈານກໍຊິ ບາດນີ້ ບອກໄອ້ຈົວເອົານ້ຳມານຸ ຍຳໆໆໆ ແລ້ວກໍນ້ຳຟືດຂຶ້ນດັງອຶກ ມັນ ໂອ້ຍ ລອດຕາຍແລ້ວກູ. ຫາຍ ແມ່ອອກນັ່ງລຽງໆກັນຫົວ ບອກ ບື້ ແມ່ນຂ້ອຍຊິກືນບໍ່ລົງເລີຍ. ນີ້ແຫຼະອາຈານລິນນະ ໜ້າຮັກ ໃຈດີ ເມດຕາ. ຖ້າສົມມຸດວ່າ ເອົ້າ ຖ້າເຮົາປະຕິເສດ ໂອ້ ແມ່ຕູ້ນີ້ ຄືບໍ່ເອົາເຂົ້າ ວາງຈັ່ງຊັ້ນຈັ່ງຊີ້ ຄືເຂົາມາຖວາຍດ້ວຍໃຈແລ້ວ ເຂົາຖວາຍເຮົາແລ້ວ. ເບິ່ງແມ້ ໄອ້ຈົວນັ່ງລຽງໆຢູ່ ເພິ່ນຍັງບໍ່ຖວາຍ. ບອກວ່າ ໂອ້ຍ ເຫັນອາຈານລິນ ເສັດຮຽບຮ້ອຍ ເຫັນເຖົ້າລະໄດ໋ແມ່ອອກ ເຫັນເຖົ້າລະໄດ໋. ຫຼັງຈາກທີ່ຖວາຍເຂົ້າພະອາຈານ ພະອາຈານສັນໃຫ້ເສັດຮຽບຮ້ອຍ ກືນນ້ຳເຂັ້ມໆຢູ່. ສາທຸ ມືຈັກໄດ້ລ້າງໝົດເລີຍ. ກໍເລີຍຫຼັງຈາກນັ້ນກໍຮັບໃຫ້ເສັດຮຽບຮ້ອຍ. ບັດມາຕອນອັນຫົດນ້ຳມົນບາດນີ້ ຄົນຜູ້ເຖົ້າເນາະ ນ້ຳມົນຄືວ່າລະ ຜູ້ເຖົ້າມັກເອົາຫຍັງໄປຝາກລູກຝາກຫຼານ ເຫັນຫຍັງກໍຢາກໄດ້ໝົດເນາະ. ເພິ່ນກໍເກັບເອົາຂວດແຖວນີ້ລະ ໃສ່ນ້ຳໃສ່ໄອ້ໄປເຮົາລະ ໂອ້ຍ ຢາກໄດ້ໃຫ້ອາຈານລິນກາງເອົານ້ຳມົນໃຫ້ເດ້. ພະອາຈານຄິດໃນໃຈ ໂອ້ ມື້ເຊົ້ານີ້ມຶງເຮັດໃຫ້ກູເຂັ້ມໆ ນ້ຳມົນນີ້ມັນຍັງຟາດອີກວ່າບາດນີ້. ບາດນີ້ມາອີກ ບາດນີ້ໄປກາງບອກ ໄອ້ຈົວ ໄອ້ຈົວ ເອົານ້ຳໃຫ້ແມ່ອອກນີ້ນະເນາະ. ເສັດຮຽບຮ້ອຍ ໄອ້ຈົວກໍຕັກໃຫ້ ເສັດຮຽບຮ້ອຍ ເພິ່ນວ່າ ບໍ່ແມ່ນ ບໍ່ແມ່ນອາຈານລິນຕັກໃຫ້ ເງັນຖິ້ມອີກຄືເກົ່າ. ໂອ້ຍ ເວນຂ້ອຍລະເນາະ ຈັບມາຕັກໃຫ້ ອັນນີ້ຈັ່ງເອົາ ເພິ່ນວ່າຈັ່ງຄັກ. ເສັດຮຽບຮ້ອຍ ພະອາຈານກໍໃຫ້ ເພິ່ນກໍ ໂອ້ຍ ອອກໄປນັ້ນ ຍາດກັນແລ້ວແມ່ອອກ ໂອ້ຍ ອາຈານລິນຕັກໃຫ້ ອາຈານລິນຕັກໃຫ້. ດີໃຈນະ ຄົນເຮົານະ ຄວາມດີໃຈນີ້ບໍ່ໃຫ້ເວົ້າ. ຊຸມໜຶ່ງຫັ້ນກໍ ໂອ້ຍ ອອງລູກອອງຫຼານມາ. ບາງຄົນນີ້ ພະອາຈານຢ້ານລູກນ້ອຍເຂົາສະໝັກນະ ອຸ້ມລູກນະ ຫາກະເກີດນີ້ແມ່ອອກ ໄດ້ເດືອນໜຶ່ງສອງເດືອນ ເພິ່ນກະອຸ້ມລູກ ເບື້ອງໜຶ່ງທັງອຸ້ມລູກ ເບື້ອງໜຶ່ງທັງຈັບກະເປົາ ເບື້ອງໜຶ່ງທັງຈັບໂທລະສັບ. ເອົ້າ ຄິດໃນໃຈ ເອົ້າ ບໍ່ຕາຍມື້ນີ້ກະບໍ່ມີມື້ຕາຍແລ້ວວະ. ອາບນ້ຳມົນອີ່ນ້ອຍໆໜຶ່ງ ມັນໄຫ້ກາກຂຶ້ນກ່ອນເນາະ. ມັນເຢັນ ມັນອາບໃຫ້ແມ່ມັນ ເດັກນ້ອຍມັນ ອ້າ ຂຶ້ນ. ພະອາຈານວ່າ ໂອ້ຍ ມາສະໝັກນຳ. ເສັດຮຽບຮ້ອຍ ພະອາຈານເອົາອອກໄປ ມັນກໍຮ້ອງ ເອ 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 ເອົາໄປ ເອົາໄປ ມັນຊິຂາດໃຈຕາຍ. ໂອ້ ຫຼາຍອັນພັນຢ່າງ. ບາດນີ້ອາຈານບົວໄລກໍຮັບຢູ່ນີ້ນະ ຮັບຍາດໂຍມ ຮັບ. ບາດນີ້ພະອາຈານກໍເລີຍວ່າ ເອົ້າ ຊິແຈກເງິນວ່າຊັ້ນ ແຈກເງິນໃບລະ 20 ແຈກເງິນໃບລະ 10. ແມ່ອອກວ່າ ເອົາເມືອລະແມ່ ແມ່ອອກກະທີ່ບອກພະອາຈານໄລ່ໃຫ້ເມືອກະບໍ່ເມືອແຫຼະ ຂ້ານ້ອຍກະຢາກໄດ້ເງິນເຮັງ ມາລ້ຽງແຂ້ວເອົາເງິນເຮັງແລ້ວ ບາດນີ້ເຄາະຫົວ ເຄາະຫົວ ເຄາະຫົວ ພະອາຈານກະເລີຍ ເອົ້າ ພະອາຈານມີລູກປະຄຳເສັ້ນໜຶ່ງ ວ່າຊັ້ນ ຜູ້ໃດຢາກປະມູນ ວ່າຊັ້ນ. ແມ່ອອກຜູ້ນັ້ນກະວ່າ ຂ້ານ້ອຍໃຫ້ 100,000 ວ່າຊັ້ນ. ໂອ້ຍ ເບື້ອງຕົ້ນເພິ່ນເປີດປະມູນຢູ່ 100,000 ຜູ້ນັ້ນກະ 200,000 ຄົນນັ້ນກະ 300,000 ຄົນນີ້ 500,000 ແມ່ອອກໜຶ່ງ 1,000,000. ສຸດທ້າຍມາແມ່ອອກໜຶ່ງຫັ້ນ ປິດໄປທີ່ເທົ່າໃດແລ້ວວະ? 3,100,000. ປິດໄປທີ່ 3,100,000. ໂອ້ ໄດ້ເງິນສ້າງວັດນະ. ບາດນີ້ແມ່ໃຫຍ່ໜຶ່ງເພິ່ນວ່າ ໂອ້ ຂ້ານ້ອຍກະຢາກໄດ້ແທ້. ພະອາຈານກະເລີຍວ່າ ຢາກໄດ້ແທ້ວະ? ຢາກໄດ້ຫັ້ນແຫຼະ ເງິນບໍ່ມີ ວ່າຊັ້ນ. ກະເລີຍພະອາຈານກະເລີຍ ເອົ້າ ຜູ້ໃດມີໃບ 500 100 ໃບ ມີບໍ່ 100,000 ນີ້? ເພິ່ນກະ ຂ້ານ້ອຍມີເດີ ແລ່ນມາແຕ່ພຸ້ນ ດີແຕ່ບໍ່ຄອງສາຍໄຟລົ້ມຟາດຢູ່ນັ້ນ ພໍດີແທ້ຊິ. ໄດ້ຍ້ອນແຕ່ຍັງມີສະຕິເນາະ ມາຮອດກະ ໂອ້ ງຶດລະພົກໃບ 500 ມາ 100 ກວ່າໃບ 100,000 ກີບ ຖ້າແມ່ນເປັນ 100,000 ບາດກະໄຄແດ່ເນາະ. ພະອາຈານກະເລີຍ ເອົາໃຫ້. ໂອ້ ມື້ນີ້ມື້ຈະແມ່ນມື້ແຈກ ແຈກເຂັມກົງເຂັມຂັດ ແຈກຫຼາຍອັນພັນຢ່າງ ແຕ່ລືມແຈກຫົວໃຈໃຫ້ແມ່ອອກ. ຫົວໃຈຖວາຍພະພຸດທະເຈົ້າລະ. ຫົວໃຈຖວາຍພະພຸດທະເຈົ້າ ຖວາຍຢູ່ຕົ້ນສີມະຫາໂພ. ມີແຕ່ແມ່ອອກແຈກຫົວໃຈໃຫ້ ຕອນນີ້ຍັງກົດຫົວໃຈໃຫ້ລົວໆນີ້ນະ. ພະອາຈານກະເລີຍນີ້ລະ ພໍອອກແມ່ອອກ ເຮົາເປັນພະນີ້ ເຮົາຕ້ອງເມດຕາ. ບໍ່ວ່າລວຍ ບໍ່ວ່າຈົນ ບໍ່ວ່າເປັນຄົນຈັ່ງໃດກະຢ່າ ພະອາຈານຍັງບອກສອນໃຫ້ເປັນຄົນອ່ອນນ້ອມຖ່ອມຕົນ. ມາໂລດ ເຫັນຜູ້ໃດມາກາບໄຫວ້ໂລດ. ເຫັນບໍ່ ຄົນໄທເນາະ ເຂົາເຈົ້າເຫັນ ສະຫວັດດີຄ່ະ ຂະໜາດເຫັນກັນຍົກໆມື້ເຊົ້ານີ້ນະ ຍັງສະຫວັດດີຕອນແລງອີກ. ແນ່ ເຮົາລູກສິດລູກຫາເຮົາແມ່ ເຫັນໃຜກະຢ່າ ມາວັດມາປຶບ ສະບາຍດີ ກິນເຂົ້າແລ້ວບໍ່ ຖາມໂລດ. ສົມມຸດວ່າຖ້າມັນກິນບໍ່ກິນກະຢ່ານະ ຖ້າບໍ່ມີ ໂອ້ ດຽວຊິຖາມແມ່ຄົວກ່ອນເດີ ເຮົາກະຕີໄປນຳພຸ້ນລະ. ເວົ້າເລື່ອງແມ່ຄົວ ບໍ່ແມ່ນເມື່ອຍແອກແລກລະບໍ່ ແມ່ຄົວເຮົາ ໄດ້ຍ້ອນແຕ່ຍັງເກັ່ງນະ. ເຮົານີ້ ຄົນວັດເຮົານີ້ຕ້ອງອ່ອນນ້ອມຖ່ອມຕົວ ເຫັນຄົນຈອດລົດປຶບ ຖາມສະບາຍດີກ່ອນນະ. ບໍ່ເຊື່ອຖາມແມ່ເດືອນນະ ແມ່ເດືອນຈັ່ງໃດກະຢ່າ ແມ່ເມດຕາຍັງອັນຕີເຈົ້າຢູ່ລະ. ແມ່ເດືອນ ແມ່ເມດຕາໜ້ອຍໜຶ່ງອະທັກ 5 ນາທີລະທັກລະ ແມ່ເດືອນເຖິງໄຫນແລ້ວ? ອໍ ฉันก็ไม่รู้เหมือนกัน ฉันก็ไม่เคยมา ແປັບໜຶ່ງທັກອີກແລ້ວ ປານວ່າຂີ່ຈະຫຼວດມາ. ນີ້ລະ ພະອາຈານໃຫ້ເປັນຄົນອ່ອນນ້ອມຖ່ອມຕົວ ໃຫ້ເປັນຄົນເວົ້າງ່າຍສອນງ່າຍ. ພະອາຈານສອນລູກສິດລູກຫາໃຫ້ເປັນຄົນອ່ອນນ້ອມຖ່ອມຕົວ. ຈັ່ງໃດ ຈັ່ງໃດກະຢ່າເນາະ ຂອບມົກຂອບໃຈໂຍມພໍ່ໂຍມແມ່ໂຍມພີ່ທີ່ມາຮ່ວມງານນີ້ ໂອ້ຍ ສຸດອົກສຸດໃຈ. ບາງຄົນບໍ່ໄດ້ກິນເຂົ້າ ບາງຄົນບໍ່ໄດ້ກິນນ້ຳ ບາງຄົນບໍ່ມີບ່ອນຢູ່ບ່ອນນັ່ງ ບາງຄົນນັ່ງຕາກແດດ. ມີອີນາຍໜຶ່ງຫັ້ນເນາະ ເພິ່ນຂາຍທີ່ໄດ້ບໍ່ອີ່ຫຍັງນີ້ລະ ມານັ່ງມາບະມາອັນນັ້ນ ຈົ່ມຕັ້ງແຕ່ 9 ໂມງເຊົ້າ ແມ່ອອກ 12 ໂມງຈັ່ງ ບູ້ ຖ້າອາຈານມາຊ້າກວ່ານີ້ ຂ້ານ້ອຍກະບໍ່ໄຫວແລ້ວລະ. ຖວາຍເງິນ 2 ລ້ານກີບ ກະອະນຸໂມທະນາບຸນ. ນີ້ລະ ພະອາຈານບອກ ຜູ້ສິບຜູ້ຫ້າໄດ້ກິນໄດ້ທານ ໄດ້ຮ່ວມອຸໂປໂມທະນາ. ຈັ່ງໃດກະຢ່າເນາະ ພໍ່ອອກແມ່ອອກເນາະ ຂອບມົກຂອບໃຈທີ່ມາຮ່ວມງານນີ້. ຫາກວ່າຕ້ອນຮັບບໍ່ທົ່ວບໍ່ເຖິງກະຂໍອະໄພ ຫາກວ່າບໍ່ໄດ້ຖ່າຍຮູບນຳພະອາຈານກະຂໍອະໄພ ແລະກະພິເສດ ຫາກວ່າຜູ້ໃດທີ່ພະອາຈານຮວດນຳ ແລ້ວຖືກໂທລະສົງໂທລະສັບ ຖືກກະປອກກະເປົາ ຖ້າຜົວດ່າ ຖ້າຜົວຮ້າຍ ກະລົງໂທດທີ່ພະອາຈານນີ້ເດີ. ລ່າສຸດເຫັນແມ່ອອກໜຶ່ງໂທມາເມື່ອກີ້ນີ້ ໂອ້ ອາຈານ ຂອບໃຈອາຈານ. ແມ່ນຫຍັງ? ໂອ້ ເຮັດໃຫ້ໂທລະສັບຂ້ານ້ອຍພັງ ຜົວຂ້ານ້ອຍຊື້ໃຫ້ເຄື່ອງໃໝ່ 17 ເລີຍ. ພະອາຈານຄິດໃນໃຈ ເອົາ ສະຫຼຸບວ່າດີຫຼືບໍ່ດີອັນນີ້ ຮະ ແມ່ອອກ ດີຫຼືບໍ່ດີ? ບໍ່ຊັ້ນມັນ ຖ້າບໍ່ຍ້ອນພະລິນນີ້ບໍ່ໄດ້ໃດ໋ ແມ່ນບໍ່ແມ່? ເຈົ້າຄິດເບິ່ງແມ້ 10 ປີຊາວຊາດ ຜົວບໍ່ຊື້ໂທລະສັບໄອໂຟນໃຫ້ ແມ່ມາອາບນ້ຳມົນເຮັດໂທລະສັບປຽກ. ຈື່ເອົາເດີແມ່ເດືອນເດີ ມື້ກ່ອນຊິເມືອນີ້ບອກ ໂອ້ຍ ພໍ່ຕາ ພໍ່ຕາ ໄປວັດລູກພະນະ ອາບນ້ຳມົນແລ້ວໂທລະສັບມັນພັງນີ້ ຊື້ເຄື່ອງໃໝ່ໃຫ້ໜ່ອຍ. ປຽກໝົດເລີຍວ່າ. ນັ້ນລະ ສູດນີ້ຈື່ເອົາ. ແລ້ວກະຜູ້ໃດທີ່ໄດ້ອຸປະໂມທະນານຳພະອາຈານ, ພະອາຈານກະຍົກໃສ່ເກົ້າເທົ້າໃສ່ຫົວ, ເງິນທຸກບາດທຸກກີບທຸກສະຕາງກະຊິປ່ຽນເປັນອິດເປັນປູນເປັນຫີນເປັນຊາຍ. ພະອາຈານກະຕາຍໄປກະເອົາໄປນຳບໍ່ໄດ້ລະນີ້, ສາລົງສາລາເຮັດ ເຫັນບໍ່? ຕັ້ງພະເວີຂຶ້ນຢູ່ນີ້. ບາງຄົນມາເຫັນກະ ອາຈານ ແມ່ນເຈົ້າເນລະມິດຫວາ? ເວົ້າກະໄວອີ່ຫຼີໄດ໋ເນາະ. ໄວບໍ່ສຸເຈົ້າອະ? ຍ້ອນຫຍັງຈັ່ງໄວ? ຮະ? ຍ້ອນຫຍັງເອົາ? ຍ້ອນມີອັນນີ້ໄດ໋, ຍ້ອນມີທ່ານໄກສອນ, ຍ້ອນມີພະເຈົ້າຢູ່ຫົວ ແລະກະຍ້ອນເຮັດແທ້ທຳຈິງ. ຖ້າບໍ່ເຮັດແທ້ທຳຈິງ ມັນກະບໍ່ເກີດແມ່ນບໍ່? ບໍ່ເທີຖາມພໍ່ອອກສອນເພັດ ໝົດເລີຍລະສັດທາພະສັດທາເຈົ້າ. ເຫັນພະຍັງບໍ່ຖົມນ້ຳລາຍໃສ່ກະບຸນແລ້ວ ຖ້າຜູ້ໃດບໍ່ມີສິນເນາະ ພໍ່ອອກສອນເພັດເນາະ. ບັດນີ້ເປັນຈັ່ງໃດລະແມ່ອອກ? ບອກໃຫ້ເມືອນອນເຮືອນກ່ອນບໍ? ຕອນນີ້ລະຂ້ານ້ອຍບວດລະໄດ໋ ຍັງເຫຼືອແຕ່ຫົກຜ້າເຫຼືອງເທົ່ານັ້ນລະ. ໂອ້ ຍັງເຫຼືອແຕ່ແທງຫົວ. ພະອາຈານກໍເລີຍວ່າ ແມ່ ມັນບໍ່ຖືກເລກນະ ມັນຈົ່ງນວດນີ້ບໍ່ວະ? ຮະ? ເອົາ ຖ້າງວດນີ້ບໍ່ຖືກລາງວັນທີໜຶ່ງ ແທ້ບໍ່? ນີ້ ໂອ້ ແທ້ຊະ ຖ້າເພິ່ນບໍ່ຖືກລາງວັນທີໜຶ່ງນະ. ກໍເລີຍບອກວ່າ ໂອ້ ພໍ່ອອກແມ່ອອກເອີຍ ດີອົກດີໃຈ. ເວົ້າໄປກໍຄືຊິໝົດຄືນນີ້ກໍບໍ່ໝົດລະເນາະ ແມ່ບິງເນາະ. ເວົ້າໄປໝົດຄືນນີ້ກໍບໍ່ໝົດລະເນາະ ເພາະວ່າມັນດີໃຈ. ໂອ້ ຄັກໆໆໆ ພະອາຈານກໍເລີຍ ມື້ນີ້ ມືນີ້ນະ ບາງຄົນຖາມວ່າ ອາຈານຄືເລັບດຳແທ້ ບອກວ່າຊັ້ນ. ບໍ່ດຳຈັ່ງໃດ ເອົາຈົກຂີ້ໝິ່ນເນາະ ທັງເຫຼືອງທັງດຳ. ພໍ່ອອກແມ່ອອກມາອາບນ້ຳ ພະອາຈານກໍຟາດຮວາດໃຫ້ເຕັມທີ່. ຮວາດໃຫ້ໝົດສູ່ຄູ່ສູ່ຄົນ. ຖ້າບາງຄົນກໍບໍ່ທົ່ວບໍ່ເຖິງກໍຂໍອະໄພ. ພະອາຈານກໍເລີຍບັດເມື່ອຍບັດນີ້ ຮວາດແລ້ວມີຜູ້ໜຶ່ງ ສອງສາມຄົນນະ ຮວາດຈັກສາມສີ່ຮອບກໍບໍ່ອອກຈັກເທື່ອ. ພະອາຈານກໍເລີຍຈັບໄມມາແລ້ວ ບາດນີ້ເບິ່ງອີນາຍນີ້ ຄືມັນມາອອກຍາກອອກຊ້າແທ້. ພະອາຈານກໍຮວາດປຶບ ເອົາຄຸນະ ກົບຫົວ ພະອາຈານກໍໄມ້ເຄາະຫົວ ປຶ້ມ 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 ເສັດຮຽບຮ້ອຍ ເປັນຈັ່ງໃດ? ໂອ້ ຢ່າເອົາຮອບສອງເດີອາຈານ ບໍ່ໄຫວ ຫູນີ້ອຶ້ງແລ້ວ ບໍ່ອຶ້ງໄດ້ຈັ່ງໃດ ແມ່ອອກ. ເອົາໂອເອົາຂັນນີ້ນະ ເຄາະຫົວ ປອກ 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 ເອົາ ບໍ່ອອກໜີຈັກເທື່ອຊີ້ເນາະ. ຮວາດແລ້ວຮວາດອີກ ຮວາດແລ້ວຮວາດອີກ ພະອາຈານກໍເລີຍວ່າ ເອົ້າ ປຽກສອງປຽກສາມແລ້ວຍັງບໍ່ໜີຢູ່. ພະອາຈານກໍເລີຍ ເອົ້າ ຈື່ສູດແລ້ວ ຖ້າຍັງບໍ່ໜີອີກ ບັດນີ້ແມ່ນຈັບເອົາທວດລົງ. ອອກຕົນຍາດໂຍມກໍເຕັມທີ່ມື້ນີ້. ເອົາ ຈັ່ງໃດກໍຢ່າເນາະ ເອົາໄວ້ຖ້າເລົ່າມື້ອື່ນແດ່ເນາະແມ່ເນາະ. ມື້ນີ້ຊິໄດ້ສວດອັນນີ້ໃຫ້ແມ່ໃຫຍ່ນີ້ໄດ໋. ແມ່ໃຫຍ່ນວນສາ ບຸດຕິຈັກ ໄດ້ເປັນເຈົ້າພາບຖວາຍປັດໄຈ 6 ລ້ານກີບ ສ້າງວັດສ້າງວາ ເສີມບຸນເສີມບາລະມີ ເປັນເຈົ້າພາບດອກໄມ້ທູບທຽນ ເສີມບຸນເສີມບາລະມີ ອະທິຖານ ອະທິຖານດີໆເດີແມ່ໃຫຍ່ເດີ. ໄດ້ຂ່າວວ່າຢາກຂາຍທີ່ພ້ອມ. ໂອ້ ທີ່ກໍຢາກຂາຍ ເລກກໍຢາກຖືກ ຂ້ອຍກໍຍອມເລີຍ. ຢາກຂາຍເທົ່າໃດ? ຢາກຂາຍ 6 ລ້ານ. ໂອ້ ພໍດີແຫຼະ ລາງວັນທີໜຶ່ງມື້ນີ້. ສາທຸ. ແມ່ໃຫຍ່ບຸດເນາະ. ດຽວມື້ນີ້ພະອາຈານມີພິເສດລະໄດ໋ ນີ້ໆ ພະອາຈານເອົານີ້ໄດ໋ ໄຕນະ. ນີ້ໆ ນີ້ ຫ້ອຍໆໆ ມັນງ່າຍອັນນີ້ນະ. ເພາະວ່າບາງຄົນນີ້ເອົາຈຸໃສ່ແລ້ວມອດ ຈຸໃສ່ມອດ. ບະ ອັນນີ້ຂອບໃຈໂລງສົບສິງໂຕ. ຈັ່ງໃດກໍຢ່າເນາະ ມື້ນີ້ຖ້າບໍ່ແມ່ນບໍ່ມີໂລງສົບສິງໂຕ ກໍຄືຊິບໍ່ມ່ວນເນາະເຮີ້ຍ. ຈັດລົດຕາຍ ແຕ່ວ່າພະອາຈານນະບອກໃຫ້ຟັງ ໄປໜ້ອຍໜຶ່ງລະມາກອດພະອາຈານແລ້ວ ໄປໜ້ອຍໜຶ່ງມາກອດພະອາຈານ ພະອາຈານວ່າກອດສົມສີ່ສົມຫ້າເດ້ ດຽວເຂົາຫາວ່າພະອາຈານເປັນກະເທີຍເດ້ເວີຍ. ແນ່ ໜ້ອຍໜຶ່ງລະມາແລ້ວ ໜ້ອຍໜຶ່ງລະມາ ໂອ້ ອາຈານ ຂ້ານ້ອຍເມື່ອຍເດ້ ຂໍກອດແດ່. ພະອາຈານ ມຶງຢ່າມາກອດສົມສີ່ສົມຫ້າເດ້ເວີຍ. ນະ ສົມພໍເມຍເຈັດເມຍແປດແມ່ອອກ. ຈັ່ງໃດກໍຢາກຂອບໃຈໂລງສົບສິງໂຕ ພ້ອມກັບທີມງານ ແລະກໍອອກຕົນຍາດໂຍມທັງຫຼາຍທີ່ມາຊ່ວຍ. ໂອ້ຍ ສຸດຍອດມື້ນີ້ນະ. ເອົາ ສວດມົນເນາະ. ດຽວເຊີນຈະເລີນພອນເດີໂຍມແມ່ເຈົ້າພາບ ຮັບເປັນເຈົ້າພາບດອກໄມ້ທູບທຽນ ຂຶ້ນຈຸດ. ທຽນບູຊາພະລັດຕະນະໄຕເນາະ. ອັນນີ້ນີ້ ເອົາ ແມ່ໃຫຍ່ ໂອເລ. ຢ່າມັນໄກເດ້ ໄມ້ພົມເດ້ ນີ້ໆ ເອົາຈັບເລີຍ ມັນໄກ ຈີວອນຍັງຜືນດຽວປານນີ້ເວີຍ. ຄ່ອຍໆເດີ. ໂອ້ ສາທຸ ອະທິຖານເດີ. ຕິດບໍ່ລະ? ແຫ້ງໂພດເນາະ. ຕິດ ເອົາມານີ້ເບິ່ງດູ. ເອົາ ຜ່ອນລົງໜ້ອຍໜຶ່ງ ຜ່ອນຫົວມັນລົງໜ້ອຍໜຶ່ງແມ່. ຜ່ອນເດີ ບໍ່ແມ່ນເລັ່ງ. ສ່ຳນັ້ນລະ. ຕັ້ງຈິດຕັ້ງໃຈເດີ. ເສັດຮຽບຮ້ອຍ ຢາກໃຫ້ແມ່ໃຫຍ່ຄຳພວງໄຕ່ກັນນະ. Samantā cakkavāḷesu atrāgacchantu devatā, saddhammaṃ munirājassa suṇantu saggamokkhadaṃ. Sagge kāme ca rūpe girisikharataṭe cantalikkhe vimāne, dīpe raṭṭhe ca gāme taruvanagahane gehavatthumhi khette, bhummā cāyantu devā jalathalavisame yakkhagandhabbanāgā, tiṭṭhantā santike yaṃ munivaravacanaṃ sādhavo me suṇantu. Dhammassavanakālo ayambhadantā. Dhammassavanakālo ayambhadantā. Dhammassavanakālo ayambhadantā. ຂ້າພະເຈົ້າຂໍໂອກາດອາລາທະນາຄຸນພະພຸດທະເຈົ້າ, ຄຸນພະທຳ, ຄຸນພະສົງ, ຄຸນບິດາມານດາ, ພໍ່ແມ່ຄູບາອາຈານ, ຄຸນງາມຄວາມດີ, ຄຸນສິນ, ຄຸນທຳ, ພະຍາອິນ, ພະຍາພົມ, ພະຍາຍົມມະລາດ, ທ້າວຈະຕຸໂລກະບານທັງສີ່, ເຈົ້າທີ່ເຈົ້າທາງ, ເຈົ້າຮັກສາ, ພໍ່ປູ່ແມ່ຍ່າ, ສິ່ງສັກສິດທັງຫຼາຍ ຈົ່ງມາບັນດົນບັນດານ ມາເປີດໂຊກເປີດລາບ ເປີດວາສະໜາ ເປີດບາລະມີ ເປີດດວງຊະຕາເສດຖີ ເປີດດວງການເງິນການງານ ເປີດດວງມະຫາເຮັງ ເປີດດວງມະຫາລວຍ ແກ້ດວງຕົກ ແກ້ດວງຊວຍ ແກ້ດ້ວຍນະໂມພຸດທາຍະ. ສາທຸເດີ ພະພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ຂໍໃຫ້ມາອຳນວຍອວຍພອນ ອຳນວຍອວຍໄຊໃຫ້ເຈົ້າພາບເຈົ້າສັດທາ ຄືມື້ນີ້ແລ້ວ ແມ່ໃຫຍ່ນວນສາ ບຸດຕິຈັກ ເປັນເຈົ້າພາບເຈົ້າສັດທາ ພ້ອມດ້ວຍຄອບຄົວ ຖວາຍປັດຈຸປັດໄຈບູຊາພະພຸດ ບູຊາພະທຳ ບູຊາພະສົງ ພໍ່ແມ່ຄູບາອາຈານ ແລະ ອອກຕົນຍາດໂຍມທີ່ມາຮ່ວມອະທິຖານສວດມົນພາວະນາໃນຄ່ຳຄືນນີ້ ຂໍໃຫ້ມີຄວາມສຸກ ໃຫ້ມີຄວາມຈະເລີນ ໃຫ້ພໍ່ປູ່ແມ່ຍ່າຊ່ວຍລູກຊ່ວຍຫຼານ ບັນດົນບັນດານໃຫ້ໂຊກດີ ເປັນເສດຖີ ປະສົບຜົນສຳເລັດ ສຳເລັດໃນຊີວິດດ້ວຍເທີນ. ແມ່ໃຫຍ່ຄຳພວງ ດຽວມາຈຸດທຽນເຫຼັ້ມຢູ່ໃນຕູ້ເດີ. ເສັດຮຽບຮ້ອຍ ເຂົ້າມາ. Iminā sakkārena taṃ buddhaṃ abhipūjayāma. Arahaṃ sammāsambuddho bhagavā, buddhaṃ bhagavantaṃ abhivādemi. Iminā sakkārena taṃ dhammaṃ abhipūjayāma. Svākkhāto bhagavatā dhammo, dhammaṃ namassāmi. Iminā sakkārena taṃ saṅghaṃ abhipūjayāma. Supaṭipanno bhagavato sāvakasaṅgho, saṅghaṃ namāmi. Namo tassa bhagavato arahato sammāsambuddhassa. Namo tassa bhagavato ໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດ ສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະ ນັງ ຄັດສາມິ ປານາຕິປາຕາ ເວ ລະມະນີ ສິກ ຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາ ປະທັງ ສະມາທິຍາມິ ກາເມສຸມິດສາຈາລາ ເວລະ ມະນີ ສິກຂາ ປະທັງ ສະມາທິຍາມິ ມຸສາວາທາ ເວລະມະນີ ສິກຂາ ສະມາທິຍາມິ ສຸລາເມລະຍະມັດສະປະມາທະທານາ ເວລະມະນີ ສິກຂາປະທັງ ສະມາທິຍາມິ ອິຕິປິໂສ ພະຄະວາ ອະລະຫັງ ສຳ ມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດ ທາເທວະມະ ນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາ ລິໂກ ເອຫິ ປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕາໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງ ໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາ ວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະ ສັງ ໂຄ ສາມີຈິປະຕິປັນໂນ ພະຄະວະໂຕ ສາ ວະກະສັງໂຄ ຍະທິທັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາ ວະກະ ສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍັງເຂດຕັງ ໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດ ທາເທວະ ວະມະ ນຸດສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະ ຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ວິລິທະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາ ວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິ ປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງ ໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ອິຕິປິ ໂສ ພະຄະວາ ອະລະຫັງ ສຳມາ ສຳພຸດໂທ ວິຊຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາ ເທວະມະນຸດ ສານັງ ພຸດໂທ ພະຄະວາຕິ ສະວາກຂາໂຕ ພະຄະວະ ຕາ ທຳໂມ ສັນທິດຖິໂກ ອະກາລິໂກ ເອ ສິໂກ ໂອປະນະຍິໂກ ປັດຈະຕັງ ວິລິທະໂພ ວິນຍູຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາ ວະກະສັງໂຄ ຍາ ຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິທັນ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍ ໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ ບາ ຮຸງ ສະຫັດສະປະພິນິມມິຕະສາວຸທັນຕັງ ກິລິເມຂະລັງ ອຸທິຕະໂຄລະສະເສນະມາລັງ ທານາທິທຳມະວິທິນາ ສິຕະວາ ມຸນິນໂດ ຕັນ ເຕສະສາ ພະວະຕຸ ເຕ ຊະຍະມັງຄະລານິ ມາລາຕິເລກະມະປິໂຍ ສິຕະສາ ພະລັນຕິ ໂຄລຳປະນາລະວະກະມັງຄະມະທາຕະຍັກຂັງ ຄັນຕິສຸທັນຕະວິທິນາ ສິຕະວາ ມຸນິນໂດ ຕັນ ເຕ ສະສາ ພະວະຕຸ ເຕ ຊະຍະມັງຄະລານິ ນາລາກິລິງຄະຈາ ະວະລັງ ອະຕິອັນຕະພູຕັງ ນະວະກິດຈະກຳມະສະນີວະ ສຸທາລຸນັນຕັງ ເມດຕຳບຸດເສກະວິທິນາ ສິດຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ໄຊຍະມັງຄະລານິ ອຸກິດຕະກັງຄະມະຕິຫັດຖະ ສຸທາລຸນັນຕັງ ເມວັນຕິໂຍຊະນະປະທັງຄຸລິມາລະວັນຕັງ ອິດທິພິສັງຂະຕະມະໂນ ສິດຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ໄຊຍະມັງຄະລານິ ກັດຕະວານະ ກັດຕະມຸດຕະລັງ ອິວະຄັມພິນິຍາ ຈິນໄຈຍະທຸດທະວະຈະນັງ ສະນະກາຍະມັດເສ ສັນເຕນະໂສມະວິທິນາ ສິດຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ໄຊຍະມັງຄະລານິ ຈັງວິຫາຍະມະຕິສັດຈະກະວານະເກຕຸງ ວາທາປິໂລປິຕະມະນັງ ອະຕິອັນຕະພູຕັງ ປັນຍາປະທີປະຈະລິໂຕ ສິດຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ໄຊຍະມັງຄະລານິ ນັນໂທປະນັນທະປຸດສະຄັງ ວິປຸດທັງ ມະຫິດທິງ ປຸດເທນະເຖລະປຸດສະເຄນະ ທຳມາປະຍັນໂຕ ອິດໂທປະເທສະວິທິນາ ສິດຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ໄຊຍະມັງຄະລານິ ທຸກຂາອະທິທິປຸດສະເຄນະ ສຸດທາທະຫັດທັງ ພຣະມັງ ວິສຸດທິສຸຕິເມທິປະກາພິທານັງ ຍານາຄະເທນະວິທິນາ ສິດຕະວາ ມຸນິນໂທ ຕັນເຕຊະສາ ພະວະຕຸເຕ ໄຊຍະມັງຄະລານິ ເອຕາປິພຸດທະໄຊຍະມັງຄະລະອັດຖະກາຖາ ໂຍ ວັດຈະໂນ ທິນະທິເນ ສະລະເຕ ມະຕັນຕິ ຫິຕະວານະເນກະວິວິທານິ ຈຸປະທະວານິ ໂມກຂັງ ສຸຂັງ ອະທິກະມະຍະ ນະໂຣ ສະພັນໂຍ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາລະສະ ຈະ ປາປິມະໂຕ ປະລາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ຊະຍະທະທາ ບຣະມະກະນາ ມະເຫສິໂນ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາລະສະ ຈະ ປາປິມະໂຕ ປະລາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ຊະຍະທະທາ ອິນທະກະນາ ມະເຫສິໂນ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາລະສະ ຈະ ປາປິມະໂຕ ປະລາຊະໂຍ ອຸໂກຊະຍັງ ໂພທິມັນເຕ ປະໂມທິຕາ ໄຊຍະທັດດາ ເທວະກະນາ ມະເຫສິໂນ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາ ລະສະ ຈະ ປາ ປິມະໂຕ ປະລາຊະໂຍ ອຸກໂກ ສະຍັງ ໂພທິມັນເຕ ປະໂມທິຕາ ໄຊຍະທັດດາ ສຸປັນນະກະນາ ມະເຫສິໂນ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາ ລະສະ ຈະ ປາ ປິມະໂຕ ປະລາຊະໂຍ ອຸກໂກ ສະຍັງ ໂພທິມັນເຕ ປະໂມທິຕາ ໄຊຍະທັດດາ ນາມະກະນາ ມະເຫສິໂນ ຊະໂຍ ປິ ພຸດທັດສະ ສິລິມະໂຕ ອະຍັງ ມາ ລະສະ ຈະ ປາ ປິມະໂຕ ປະລາຊະໂຍ ອຸກໂກ ສະຍັງ ໂພທິມັນເຕ ປະໂມທິຕາ ໄຊຍະທັດດາ ສະບຣຳມະກະນາ ມະເຫສິໂນ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັນທະໂນ ເອວັງ ທະວັງ ວິຊະໂຍ ໂຫຫິ ຊະຍາສຸ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສ ປະທະວິປຸກຄະເລ ອະພິເສເກ ສັບພະພຸດທານັງ ອາຄັມປະໂຕ ປະໂມທະຕິ ສຸນະຄັດຕັງ ສຸມັງຄະລັງ ສຸປະພາຕັງ ສຸໂຫຕິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸຈິດຕັງ ບຣະມະຈາລິສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິ ເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕະເຖ ປະທັກຂິເນ. ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວອະນັດຕາ ລາຊະເສມານາເຂເຕ ສະມັນຕາ ສະຕະໂຍຊະນະສະຕະສະຫັດສານິ ພຸດທາຈາລະປະລິເຂເຕ ລັກຂັນຕຸ ສຸລັກຂັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບຄອບທົ່ວອະນັດຕາ ລາຊະເສມານາເຂເຕ ສະມັນຕາ ສະຕະໂຍຊະນະສະຕະສະຫັດສານິ ທຳມາຈາລະປະລິເຂເຕ ລັກຂັນຕຸ ສຸລັກຂັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລ້ອມລອບ ຄອບຕົວອະນັດຕາ. ລາຊະເສມະນາເຂດເຕ ສະມັນຕາ ສະຕະໂຍຊະນະສະຕະສະຫັດສານິ ປັດເຈກະພຸດທາຈາລະປະລິເຂດເຕ ລັກຂັນຕຸ ຈຸລັກຂັນຕຸ ອິມະສະມິງ ມົງຄົນຈັກກະວານທັງແປດທິດ ປະສິດທິ ຈົ່ງມາເປັນຫຼັກກຳແພງແກ້ວທັງເຈັດຊັ້ນ ມາປ້ອງກັນລ້ອມລອບລອບຄອບຕົວອະນັດຕາ. ລາຊະເສມະນາເຂດເຕ ສະມັນຕາ ສະຕະໂຍຊະນະສະຕະສະຫັດສານິ ສັງຄະຈາລະປະລິເຂດເຕ ລັກຂັນຕຸ ຈຸລັກຂັນຕຸ. ສຳປະຈິດສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທະສະມານິມາມະ ພຸດທັສສະ ໂສໂຫ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຕິດສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັສສະມານິມາມະ ພຸດທັສສະ ໂສໂຫ ສຳປະຈິດສາມິ ເພັງເພັງ ພາພາ ອາອາ ລືລື ສຳປະຈິດສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັສສະມານິມາມະ ພຸດທັສສະ ໂສໂຫ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ສຳປະຈິດສາມິນາ ສັງສີໂມ ພົມມາຈະມະຫາເທວາ ສັບເພຍັກຂາ ປະລາຍັນຕິ ພົມມາຈະມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພະໂອ ອະຕິພຸດທະມະ ອະອຸນະໂມ ພຸດທາຍະ ວິລະທະໂຍ ວິລະໂຄນາຍັງ ວິລະຫິງສາ ວິລະທະສີ ວິລະທະສາ ວິລະອິດທິໂຍ ພຸດທັສສະມານິມາມະ ພຸດທັສສະ ໂສໂຫ ສຳປະຕິດສາມິ ເພັງເພັງ ພາພາ ອາອາ ລືລື ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງ ໂສ ອິ ອິໂສ ຕັງ ພຸດທະພີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງ ໂສ ອິ ອິໂສ ຕັງ ພຸດທະພີຕິ ອິ ອິຕິປິໂສ ວິເສເສ ອິ ອິເສເສ ພຸດທະນາມິ ອິ ອິເມນະ ພຸດທະຕັງ ໂສ ອິ ອິໂສ ຕັງ ພຸດທະພີຕິ ອິ. kayavācā cittaṃ ahaṃ vandā nāgādhipati ອົງດຳແສງສິລິ ຈັນດານາຄະລາດ ວິສຸດທິເທວະ pūjemi mettañca mahālābho piyo nāgakhandhaparittaṃ kayavācā cittaṃ ahaṃ vandā nāgādhipati ອົງດຳແສງສິລິ ຈັນດານາຄະລາດ ວິສຸດທິເທວະ pūjemi mettañca mahālābho piyo nāgakhandhaparittaṃ kayavācā cittaṃ ahaṃ vandā nāgādhipati ອົງດຳແສງສິລິ ຈັນດານາຄະລາດ ວິສຸດທິເທວະ pūjemi mettañca mahālābho piyo nāgakhandhaparittaṃ. Sabbe sattā sadā hontu averā sukhajīvino. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີ້ນ. Kataṃ puññaphalaṃ mayhaṃ sabbe bhāgī bhavantu te. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. Arahaṃ sammāsambuddho bhagavā, buddhaṃ bhagavantaṃ abhivādemi. Svākkhāto bhagavatā dhammo, dhammaṃ namassāmi. Supaṭipanno bhagavato sāvakasaṅgho, saṅghaṃ namāmi. Sādhu. ຮັບພອນເລີຍເດີ. Sukhī dīghāyuko bhava. Abhivādanasīlissa niccaṃ vuḍḍhāpacāyino cattāro dhammā vaḍḍhanti āyu vaṇṇo sukhaṃ balaṃ. ຢາດນ້ຳ ຖ້າຜູ້ໃດບໍ່ມີກໍຢາດໃນໃຈເດີ. Dukkhappattā ca niddukkhā, bhayappattā ca nibbhayā, sokappattā ca nissokā, hontu sabbepi pāṇino. Ettāvatā ca amhehi sambhataṃ puññasampadaṃ sabbe devānumodantu. Sādhu. ໂອ້ ສຳເລັດ ສຳເລັດມື້ນີ້ນະ. ສວດມົນຕັ້ງແຕ່ 6 ໂມງເຊົ້າເຖິງ 9 ໂມງແລງນີ້ ບ້າ ບໍ່ລວຍເຂົາກໍບໍ່ຮູ້ວ່າຈັ່ງໃດລະ. ສາທຸ ສາທຸ. ອ້າວ ຂໍອະນຸຍາດປິດໄລຟ໌ກັນນີ້ກັນເດີ.